ດ່າງແລ້ງແຫ້ງໝານກະຖືກເລີຍພີ່ນ້ອງເນາະ, ຖືກຕັ້ງແຕ່ຫົວເສົາເລີຍພີ່ນ້ອງ, ມີລຸ້ນ. ບັນຍາກາດຍາມເຊົ້າໆຢູ່ບ້ານຂ້ອຍເນາະ ກໍຈະປະມານນີ້. ດຽວເຮົາໄປເລີ່ມຢາມກັນເລີຍພີ່ນ້ອງ ວ່າເຮົາຈະໄດ້ປາຫຼາຍບໍ່ ຫຼືວ່າບໍ່ຫຼາຍ. ສ່ວນຫຼາຍປາທີ່ຖືກມັນກໍຈະເປັນປາຂາວພີ່ນ້ອງ. ຂ້ອຍມ່ວນທີ່ສຸດເນາະໃນການຢາມກໍຄືການລຸ້ນນີ້ພີ່ນ້ອງ. ກໍຄືເວລາເຮົາໄດ້ລຸ້ນມັນດີໃຈເດ້ພີ່ນ້ອງເນາະ, ກໍຄືຈະຖືກປາດຸກບໍ່ ປາຂາວບໍ່. ເຊິ່ງປາໂຕນີ້ມັນຈະເປັນປາທຳມະຊາດພີ່ນ້ອງ, ຖືວ່າໄດ້ສ່ຳນີ້ຖືວ່າໂອເຄເລີຍພີ່ນ້ອງ, ພໍໄດ້ຢູ່ໄດ້ກິນ. ເພາະວ່າປາບ້ານຂ້ອຍມັນຈະບໍ່ຫຼາຍປານໃດພີ່ນ້ອງ, ຖ້າຖືກສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງ. ກໍຄືສຽງຈາກທຳມະຊາດເດີ ສ່ວນຫຼາຍເດີ, ມັນບໍ່ແມ່ນສຽງທີ່ວ່າຂ້ອຍເອົາມາຕັດຕໍ່ໃສ່, ກໍຄືເປັນສຽງນົກສຽງໜູຕ່າງໆ, ມັນຈະເປັນສຽງຈາກທຳມະຊາດເລີຍ. ຂ້ອຍຈະພະຍາຍາມຖ່າຍໃຫ້ມັນກະແບບຄ້າຍໆວ່າໃຫ້ພີ່ນ້ອງເປັນຄົນຢາມເອງເນາະ, ຈະບໍ່ພະຍາຍາມພາກຫຼາຍ ເພາະວ່າມັນເປັນສຽງທຳມະຊາດ. ມື້ນີ້ສຳລັບຂ້ອຍກໍຖືວ່າໝານຢູ່ພີ່ນ້ອງ. ດຽວຄລິບໜ້າຂ້ອຍຈະປ່ຽນໝາຍເນາະ, ຈະເລືອກໝາຍໃໝ່ ເພາະວ່າໝາຍນີ້ຂ້ອຍໃສ່ໄດ້ປະມານສີ່ມື້ແລ້ວພີ່ນ້ອງ. ປາມັນກໍເລີ່ມແບບວ່າມັນຕື່ນຄົນເນາະ ຫຼືວ່າມັນອາດຈະຢາກເບິດແດ່ແລ້ວເນາະ. ດຽວຂ້ອຍຈະຍ້າຍໝາຍໃໝ່ເນາະ, ບາງທີຖືກຫຼາຍກວ່າເກົ່າເນາະ, ແລ້ວກໍຈະເອົາເບັດເນາະມາໃສ່ນຳ. ເພາະຂ້ອຍເຫັນປາບອນໂຕບັກໃຫຍ່ໜຶ່ງພີ່ນ້ອງ ຕຸ້ມ ຕຸ້ມແບບມັນບອນຫັ້ນແຫຼະ. ກໍເລີຍຄິດຢາກຈະຫາເຫຍື່ອເນາະ, ຫາເຫຍື່ອແມງຊອນບໍ່ ຫຼືຊິຫາເຫຍື່ອໄສ້ເດືອນເນາະ ມາປັກໄວ້ ຢາມເບັດນຳເນາະພີ່ນ້ອງເນາະ. ສິ່ງທີ່ຂ້ອຍມັກທີ່ສຸດເນາະ ຂອງການໃຊ້ຊີວິດບ້ານນອກ ກະສິ່ງນີ້ແຫຼະພີ່ນ້ອງເນາະ, ຄືການຫາຢູ່ຫາກິນ ແລ້ວມັນໄດ້ລຸ້ນ. ປາມື້ນີ້ກໍຖືວ່າໂອເຄເນາະ, ຖ້າເຫຼືອກິນກໍຈະຫາແບ່ງໃຫ້ຍາດໆເນາະພີ່ນ້ອງເນາະ, ເອົາໄປປີ້ງກິນເນາະ, ກໍຖືວ່າໂອເຄຢູ່ປາສ່ຳນີ້ເນາະ, ເພາະມັນເປັນປາທຳມະຊາດເນາະ.